ລ່າສຸດແຂວງອັດຕະປືໄດ້ກວດພົບ ແລະ ກັກຕົວພ້ອມຍຶດຊັບພະນັກງານແຂວງ ແລະ ກຸ່ມແກ້ງຈຳນວນ 21 ຄົນເນາະ ທີ່ໄດ້ຮ່ວມກັນສໍ້ໂກງ ມູນລະຄ່າເສຍຫາຍຫຼາຍກວ່າ 2,500 ກວ່າລ້ານໂດລາສະຫະລັດ. ເນື້ອໃນຂ່າວຊິເປັນຈັ່ງໃດນັ້ນ ດຽວເຮົາໄປຮັບຊົມຮັບຟັງພ້ອມໆກັນເລີຍ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ແຂວງອັດຕະປືເນາະ ໄດ້ກວດພົບ ແລະ ກັກຕົວພ້ອມຍຶດຊັບພະນັກງານແຂວງຈຳນວນ 21 ຄົນເນາະ ທີ່ໄດ້ຮ່ວມກັນສໍ້ໂກງ ມູນລະຄ່າເສຍຫາຍຫຼາຍກວ່າ 2,500 ກວ່າລ້ານໂດລາສະຫະລັດເນາະ ກໍຖືວ່າຫຼາຍພໍສົມຄວນ. ເຊິ່ງມື້ວານນີ້ເນາະ ກໍຄືແອັດໄດ້ເລື່ອນໄປເຫັນເພຈທາງການໜັງສືພິມລາວພັດທະນາ ເຊິ່ງເປັນເພຈທາງການຂອງລາວເນາະ ທີ່ເພິ່ນໄດ້ໂພສໄປເນາະ ແລະ ທາງຊ່ອງຂອງເຮົາກໍເລີຍເກັບເອົາຂ່າວມາຝາກທ່ານຜູ້ຊົມໄດ້ຮັບຊົມຮັບຟັງໄປພ້ອມໆກັນເນາະ. ຖ້າເວົ້າເຖິງການຄໍຣັບຊັນເນາະ ຢູ່ໃນລາວໃນປັດຈຸບັນ ກໍຖືວ່າດີຂຶ້ນມາເນາະ ເພາະວ່າທີ່ຜ່ານມາກໍເຫັນຂ່າວກ່ຽວກັບອະດີດພະນັກງານລັດວິສາຫະກິດໄຟຟ້າລາວ ແລ້ວກະຜູ້ຮັບເໝົາໂຄງການເຂື່ອນໄຟຟ້ານ້ຳຫີນປູນຢູ່ແຂວງຄຳມ່ວນເນາະ ຖືກດຳເນີນຄະດີໄປ ຍ້ອນຮ່ວມກັນສໍ້ໂກງເນາະ. ດຽວ EP ຕໍ່ໄປເຮົາຈະມາໂອ້ລົມກັນໃນຫົວຂໍ້ນັ້ນເນາະ. ແຕ່ວ່າໃນມື້ນີ້ເຮົາມາຮັບຊົມຮັບຟັງຂອງເນື້ອໃນຂ່າວແຂວງອັດຕະປືເນາະ ທີ່ມີການກວດພົບກັກຕົວອັນພະນັກງານແຂວງນີ້ກ່ອນເນາະ. ດຽວເປັນຈັ່ງໃດນັ້ນ ເຮົາໄປຮັບຊົມຮັບຟັງພ້ອມໆກັນເລີຍ. ໃນວັນທີ 20 ມີນາ 2025 ທ່ານ ຄຳຫວັນ ຈັນທະໂຄດ ຄະນະປະຈຳພັກແຂວງ, ປະທານອົງການກວດກາພັກລັດ ລາຍງານຜົນກວດກາເກັບກຳຂໍ້ມູນ ແລະ ສືບສວນສອບສວນຄະດີສໍ້ລາດບັງຫຼວງຢູ່ແຂວງອັດຕະປືວ່າ ໄລຍະເດືອນເມສາ 2024 ທີ່ຜ່ານມາ, ກຸ່ມບໍລິສັດ ຫົງກົງທຽນຊື່ ຈຳກັດ ໄດ້ປະກອບສ່ວນເປັນເງິນຈຳນວນ 2 ລ້ານໂດລາສະຫະລັດ ໃຫ້ແຂວງອັດຕະປື ໃນການກໍ່ສ້າງສ້ອມແປງເສັ້ນທາງເບີ 9004 ແຕ່ແຍກ 18A ຂົວເຊປຽນ ແຂວງອັດຕະປື ຫາເຂດແດນເມືອງປາກຊ່ອງ ແຂວງຈຳປາສັກ ເພື່ອຮັບໃຊ້ແກ່ການພັດທະນາເຂດດັ່ງກ່າວ, ທັງເປັນການສົ່ງເສີມການຜະລິດ, ການຂົນສົ່ງສິນຄ້າ ແລະ ການທ່ອງທ່ຽວ, ໂດຍໄດ້ໂອນເງິນເຂົ້າບັນຊີບໍລິສັດຄັງເງິນປະຈຳແຂວງອັດຕະປື ແລະ ມາຮອດວັນທີ 30 ສິງຫາ 2024 ອົງການສືບສວນສອບສວນເຈົ້າໜ້າທີ່ຕຳຫຼວດກອງບັນຊາການ ປກສ ແຂວງອັດຕະປື ໄດ້ຮັບຄຳຮ້ອງຟ້ອງຂອງຫ້ອງການວ່າແຂວງອັດຕະປື ກ່ຽວກັບທ້າວ ສຸລິໄຊ ສຸລິຍະໄລ ຫຼື ທ້າວໝູ ເຊິ່ງເປັນພະນັກງານຫ້ອງວ່າການແຂວງ. ໃນໄລຍະນັ້ນ, ຜູ້ກ່ຽວໄດ້ສ້າງເອກະສານປອມເພື່ອຖອນເງິນບ່ວງດັ່ງກ່າວ ໄປນຳໃຊ້ໂດຍບໍ່ຖືກຕ້ອງ ແລ້ວກໍເອົາຕົວຫຼົບໜີ. ແລະ ໃນວັນທີ 4 ທັນວາ 2024 ທີ່ຜ່ານມາ, ທ້າວ ສຸລິໄຊ ສຸລິຍະໄລ ຫຼື ທ້າວໝູ ໄດ້ເຂົ້າມາມອບໂຕຕໍ່ເຈົ້າໜ້າທີ່ ຜ່ານການສືບສວນສອບສວນ ເພື່ອຂະຫຍາຍຜົນຈາກຜູ້ກ່ຽວ, ຈຶ່ງສາມາດກຳນົດເປົ້າໝາຍຜູ້ຕ້ອງຫາໄດ້ຢ່າງຊັດເຈນຂຶ້ນຕື່ມ ເມື່ອທຽບໃສ່ກັບການດຳເນີນຄະດີໃນເບື້ອງຕົ້ນ, ໂດຍສະເພາະແມ່ນບັນດາແຫຼ່ງງົບປະມານທີ່ຖືກຍັກຍອກ ຫຼື ລັກລອບຖອນອອກໄປໂດຍບໍ່ຖືກຕ້ອງທັງໝົດຄື ບ່ວງເງິນການລົງທຶນ, ບ່ວງເງິນຊ່ວຍເຫຼືອຈາກ ສສ ຫວຽດນາມ, ບ່ວງເງິນກອງທຶນພັດທະນາຊຸມຊົນຂອງພະລັງງານ ແລະ ບໍ່ແຮ່, ບ່ວງເງິນໄມ້ຢືນຕາຍ, ໄມ້ບິກ ແລະ ໄມ້ກະຖິນນະລົງ ແລະ ໄມ້ອື່ນໆ ແລະ ຍັງມີເງິນບ່ວງໄພພິບັດເມືອງສະໜາມໄຊ, ບ່ວງເງິນຄ້ຳປະກັນທຸລະກິດ ແລະ ບ່ວງເງິນກອງທຶນລັດ. ທັງນີ້ພົບເຫັນຜົນເສຍຫາຍທັງໝົດແມ່ນ 2,523,800 ໂດລາສະຫະລັດ ຫຼື ເປັນເງິນກີບ 17,373,754,429 ກີບ. ທັງນີ້ທາງການຍັງໄດ້ອອກຄຳສັ່ງເປີດການສືບສວນສອບສວນຜູ້ຖືກຫາທັງໝົດ 37 ຄົນ, ຍິງ 17 ຄົນ, ກັກຕົວ 21 ຄົນ, ຍິງແປດຄົນ, ເປັນພະນັກງານລັດ 14 ຄົນ, ຍິງສີ່ຄົນ, ຜູ້ປະກອບການເຈັດຄົນ, ຍິງສີ່ຄົນ. ໃນນີ້ພົບເຫັນພະນັກງານທີ່ຕິດພັນກັບການສໍ້ລາດບັງຫຼວງໂດຍກົງຄື ທ້າວ ສຸລິຈັນ ພອນແກ້ວ ເຊິ່ງເປັນອະດີດຫົວໜ້າຫ້ອງວ່າການແຂວງ. ໃນນັ້ນມີພະນັກງານຫ້ອງວ່າການແຂວງທີ່ມີສ່ວນຮ່ວມຫ້າຄົນ, ນັ້ນກໍຄື ທ້າວ ຄຳເຜີຍ ໂສມຖາວອນ ເຊິ່ງເປັນອະດີດຫົວໜ້າພະແນກການເງິນແຂວງ ແລະ ທ້າວ ສຸກໄໝ ສຸດບຸນລົ້ນ ແມ່ນໄດ້ເສຍຊີວິດໃນຄ້າຍຄຸມຂັງໃນໄລຍະດຳເນີນຄະດີ. ໃນນັ້ນມີພະນັກງານຂົງເຂດການເງິນ, ຄັງເງິນປະຈຳແຂວງທີ່ມີສ່ວນຮ່ວມເກົ້າຄົນ, ນັ້ນກໍຄື ທ້າວ ສຸນນະຄອນ ແກ້ວວຽງຄຳ ເປັນອະດີດຫົວໜ້າພະແນກການເງິນ ແລະ ການລົງທຶນແຂວງ ແລະ ຕໍ່ມາກໍຍັງໄດ້ເກັບກູ້ ຂອງກາງຄະດີຈາກຜູ້ຖືກຫາໄດ້ຄືນຄື ເງິນກີບ 18,475,762,500 ກີບ ແລະ ຍັງມີວັດຖຸຄ້າຍຄືຮູບປະພັນ ນ້ຳໜັກ 2,793.4 ກຣາມ, ທີ່ດິນ 77 ຕອນ, ລົດຈິບຫ້າຄັນ, ລົດກະບະສາມຄັນ, ລົດຈັກສາມຄັນ ແລະ ອາຍັດລົດຈິບອີກສອງຄັນ, ໂທລະສັບມືຖືອີກ 18 ເຄື່ອງ, ປະເພດໄມ້ດູ່ 5,067 ແມັດກ້ອນ, ປະເພດໄມ້ຈິກ 7,736 ແມັດກ້ອນ, ປະເພດໄມ້ເຊືອກ 24,447 ແມັດກ້ອນ ແລະ ໃນປັດຈຸບັນ ຄະນະສະເພາະກິດແຂວງ ແລະ ສູນກາງໄດ້ສະຫຼຸບຜົນການສືບສວນສອບສວນຄະດີສໍ້ລາດບັງຫຼວງບົ້ວເງິນ 2 ລ້ານໂດລາສະຫະລັດ ທີ່ບໍລິສັດຮົງກົງທຽນຊື່ໄດ້ມອບໃຫ້ ແລະ ບົ້ວເງິນອື່ນໆ ທີ່ຢູ່ແຂວງອັດຕະປື ແມ່ນສຳເລັດໂດຍພື້ນຖານແລ້ວ ແລະ ກໍໄດ້ສົ່ງສຳນວນຄະດີໃຫ້ອົງການໄອຍະການປະຊາຊົນແຂວງ ຖະແຫຼງສັ່ງໃຫ້ຟ້ອງສານປະຊາຊົນຕັດສິນຕາມຂັ້ນຕອນຂອງກົດໝາຍ. ແລະ ທີ່ຜ່ານໄປກໍຄືເນື້ອໃນຂ່າວທີ່ເຮົາຢາກຈະເອົາມານຳສະເໜີທ່ານຜູ້ຊົມໃນມື້ນີ້ເນາະ, ກໍຖືວ່າເປັນຂ່າວດີເນາະ ທີ່ທາງການມີການຕິດຕາມ ແລະ ກວດກາເລັ່ງແກ້ໄຂບັນຫາຄໍຣັບຊັນເນາະ. ກໍເຊື່ອວ່າທາງການເພິ່ນກໍກຳລັງຕິດຕາມໃນຫຼາຍໆຢ່າງແຫຼະ ແລະ ມັນກໍເປັນເລື່ອງທີ່ດີເນາະ ທີ່ລາວເອງໄດ້ຈັດການບັນຫາຄໍຣັບຊັນ ເພາະວ່າການຈັດການບັນຫາຄໍຣັບຊັນເນາະ ມັນກໍມີຂໍ້ດີຫຼາຍໆຢ່າງ. ໜຶ່ງຄືຊ່ວຍໃຫ້ເສດຖະກິດເຕີບໂຕຢ່າງໝັ້ນຄົງເນາະ ແລ້ວກໍຕໍ່ມາກໍຊ່ວຍເນາະ ຫຼຸດຜ່ອນການຮົ່ວໄຫຼຂອງງົບປະມານ. ອັນນີ້ກໍຖືວ່າເປັນເລື່ອງທີ່ດີເນາະ ກໍຖືວ່າຊົມເຊີຍ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ເນາະ. ສຳລັບທ່ານໃດທີ່ເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ແລະ ກໍມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆອອກມາເລື້ອຍໆເນາະ. ແລະ ສຳລັບທ່ານໃດທີ່ມີຄວາມຄິດຄວາມເຫັນ ຢາກຈະປະກອບສ່ວນ ກໍສາມາດຄອມເມັນໄວ້ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນເນາະ. ຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.